ຕົວເລກທີ່ທາງການຫວຽດນາມປະກາດໃນຫວ່າງມໍ່ໆນີ້ສະແດງໃຫ້ເຫັນວ່າ ນັບມາຮອດວັນທີ 20 ຕຸລາປີນີ້ ສະຫະພາບເອີຣົບໄດ້ລົງທຶນຢູ່ຫວຽດນາມ 1535 ໂຄງການ, ເຊິ່ງຍອດມູນຄ່າການລົງທຶນບັນລຸເຖິງ 19 ຕື້ໂດລາສະຫະລັດ. ໂຮລັງແມ່ນປະເທດສະມາຊິກສະຫະພາບເອີຣົບທີ່ມີມູນຄ່າການລົງທຶນຢູ່ຫວຽດນາມຫຼາຍທີ່ສຸດ, ເຊິ່ງໄດ້ລົງທຶນ 221 ໂຄງການ, ມີມູນຄ່າໃນສັນຍາ 6580 ລ້ານໂດລາສະຫະລັດ. ຝຣັ່ງຢູ່ໃນອັນດັບທີສອງ, ສ່ວນອັງກິດ ແລະ ເຢຍລະມັນແມ່ນຢູ່ໃນອັນດັບທີສາມ ແລະ ສີ່. ສະຫະພາບເອີຣົບໄດ້ລົງທຶນໃນຂະແໜງການການຜະລິດຂອງຫວຽດນາມ 547 ໂຄງການ, ມີມູນຄ່າ 6 ຕື້ໂດລາສະຫະລັດ. ໂຄງການໃນຂະແໜງການພະລັງງານໄຟຟ້າ ແລະ ອາຍແກັສ 19 ໂຄງການ, ມູນຄ່າ 3520 ລ້ານໂດລາສະຫະລັດ. ນອກຈາກນີ້ຍັງໄດ້ລົງທຶນເຂົ້າໃນຂະແໜງການໂທລະຄົມມະນາຄົມ, ອະສັງຫາລິມະຊັບ ແລະ ບໍ່ແຮ່. ຂ່າວແຈ້ງຕື່ມໃຫ້ຮູ້ອີກວ່າ ບໍລິສັດພະລັງງານປະລະມະນູຣັດເຊຍ ຈະຮັບເໝົາກໍ່ສ້າງໂຮງງານໄຟຟ້ານິວເຄລຍ ນິງຖວນ 1 ຂອງຫວຽດນາມ. ວຽກງານສຳຫຼວດສະຖານທີ່ກໍ່ສ້າງໂຄງການນີ້ໄດ້ສຳເລັດແລ້ວໃນເດືອນກັນຍາປີນີ້ ແລະ ຈະເລີ່ມລົງມືກໍ່ສ້າງໃນຕົ້ນປີໜ້າ. ນີ້ແມ່ນໂຮງງານໄຟຟ້ານິວເຄລຍແຫ່ງທຳອິດຂອງຫວຽດນາມ. ລາຍການຂ່າວຮູ້ຈັກອາຊຽນ ຫຼື Know ASEAN ອອກອາກາດເປັນປະຈຳທຸກໆວັນເສົາ ເວລາ 7 ໂມງ 35 ນາທີ, ຫຼັງຈາກຂ່າວພາກພາສາອັງກິດຕອນເຊົ້າ ແລະ ພາກຄ່ຳເວລາ 21 ໂມງ 25 ນາທີ. ຂອບໃຈທຸກກຳລັງໃຈທີ່ທ່ານຜູ້ຊົມຢູ່ທາງບ້ານສົ່ງຫາທີມຂ່າວຂອງພວກເຮົາ. ຂ້າພະເຈົ້າພ້ອມດ້ວຍທີມຂ່າວລາທ່ານຜູ້ຊົມໄປກ່ອນ. ອວຍພອນໃຫ້ທ່ານຈົ່ງມີວັນພັກຜ່ອນທີ່ສຸກສັນ, ໂຊກດີ, ແລ້ວພົບກັນໃໝ່.